ໂອ້ຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີບີອາສອງຊິມາຣີວິວກ່ຽວກັບທີ່ວ່າໄອ້ຕາຕິໂກ້ເນາະ ອອກມາໃໝ່ລ່າສຸດປີ 2025 ເນາະ ໂຕນີ້ເນາະ. ຂ້າພະເຈົ້າທີ່ວ່າປະກອບຕາມທີ່ວ່າລູກຄ້າສັ່ງ ຫຼືວ່າອອກແບບຕາມທີ່ວ່າລູກຄ້າສັ່ງເນາະ, ລູກຄ້າມາແບບໃດ ຂ້າພະເຈົ້າອອກແບບນັ້ນເນາະ ປະມານນີ້ແຫຼະເນາະ. ອັນນີ້ຈະເປັນທີ່ວ່າຕາຕິໂກ້ເນາະ ເອອິກຕາຕິໂກ້ ອອກມາໃໝ່ລ່າສຸດປີ 2025 ເນາະ ປະມານນີ້ແຫຼະເນາະ. ອັນນີ້ທາງຝັ່ງລາວສັ່ງມາຮຽບຮ້ອຍແລ້ວເນາະ, ຂ້າພະເຈົ້າທີ່ວ່າສົ່ງໄປໃຫ້ລູກຄ້າທາງອັດຕະປືເນາະ ໂຕນີ້ເນາະ ປະມານນີ້ເລີຍເນາະ. ສອງບອດເນາະ ຂ້າພະເຈົ້າຈັດໄປເນາະ. ສ່ວນວ່າລູກຄ້າທ່ານໃດທີ່ວ່າເອົາຫຼາຍບອດ ຂ້າພະເຈົ້າຫຼຸດເປັນພິເສດໃຫ້ເລີຍເນາະ. ຖ້າເປັນຈະເປັນບອດໜຶ່ງບອດດຽວ ລາຄາອາດຈະສູງກວ່າເນາະ. ກ່ອນຈະເຂົ້າລາຍລະອຽດ ຂ້າພະເຈົ້າຊິອະທິບາຍການຂົນສົ່ງຮ້ານຂອງຂ້າພະເຈົ້ານີ້ໃຫ້ຟັງເນາະ. ຂ້າພະເຈົ້າທີ່ວ່າຂົນສົ່ງໂດຍ ໜຶ່ງນີ້ລົດເມເນາະ, ສອງຂົນສົ່ງໂດຍບໍລິສັດເນາະ. ຜູ້ໃດຢາກຮູ້ລາຍລະອຽດຊັດເຈນ ສາມາດທັກຫາເບີໂທຕາມໜ້າຈໍນີ້ໄດ້ເນາະ 918366709 ເນາະ ເບີໂທຕາມໜ້າຈໍນີ້ເນາະ. ສຳລັບທີ່ວ່າລູກຄ້າທ່ານໃດຕ້ອງການແບບໃດ ມັກແບບໃດ ຮ້ານຂອງຂ້າພະເຈົ້າເກືອບວ່າມີຄົບວົງຈອນເນາະ. ສຳລັບກ່ຽວກັບທີ່ວ່າປຶກອັດລົມອີ່ຫຍັງຕ່າງໆເນາະ, ລູກຄ້າທ່ານໃດສົນໃຈແບບໃດ ຖ້າວ່າຢາກແຍກເປັນຊິ້ນສ່ວນກໍມີເນາະ ຫຼືວ່າຖາມຫາທາງຢູທູບເລີຍເນາະ ພີຊີບີອາສາເນາະ ຕາມຊ່ອງທີ່ຊື່ຂ້າພະເຈົ້າຂຽນນີ້ເລີຍເນາະ, ຂຽນເປັນພາສາອັງກິດຕາມນີ້ເລີຍເນາະ, ໄປຄົ້ນຫາຕາມຢູທູບເລີຍເນາະ. ຫຼືວ່າຢູ່ໃຕ້ຄລິບ ຢູ່ໃຕ້ຄລິບນີ້ມັນຈະມີຄອມເມັນ ຫຼືວ່າຄຳອະທິບາຍເພີ່ມເຕີມເນາະ, ຄລິກເຂົ້າໄປໄວ້ຢູ່ຫັ້ນເນາະ. ຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ ມັນຈະມີຫຼາຍຊ່ອງທາງເນາະ, ໜຶ່ງ ວັອດແອັບເນາະ, ສອງ ຊາໂລເນາະ, ສາມ ໄວເບີເນາະ, ສີ່ ເຕເລກຣາມເນາະ, ຫ້າ ລາຍເນາະ, ຫົກ ເຟສບຸກເນາະ. ມັນຈະມີຫົກຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ເນາະ. ເບີໂທນີ້ສາມາດໂທໄດ້ເນາະ ປະມານນີ້ແຫຼະເນາະ. ສຳລັບທີ່ວ່າປຶກອັດລົມທີ່ຂ້າພະເຈົ້າປະກອບນີ້ຈະເປັນເອອິກຕາຕິໂກ້ເນາະ, ສອງບອດນີ້ເນາະ ຄືກັນເປະເລີຍເນາະ, ຈະເປັນລາວຍາວ 40 ຊັງຕີແມັດເນາະ ໂຕນີ້ເນາະ, ເປັນລາງເອລທີເນາະ. ຖັງນີ້ຈະເປັນຖັງ 0.45 ເນາະ, ເປັນຖັງອາລູມີນຽມຫົວຕັດເນາະ ໂຕນີ້ເນາະ ປະມານນີ້ເລີຍເນາະ. ຖ້າວ່າຜູ້ໃດຢາກໄດ້ເບົານີ້ ທີ່ວ່າເອົາ 0.35 ເນາະ ພໍດີເນາະ. ຖ້າວ່າ 0.45 ນີ້ອາດຈະເກັບລົງໄດ້ຫຼາຍ ແຕ່ມັນໜັກເນາະ ປະມານນີ້ແຫຼະເນາະ. ສຳລັບປຶກອັດລົມນີ້ ລູກຄ້າເຈາະຈົງມາວ່າຊິເອົາຢູ່ໃນໄລຍະປະມານຈັກແມັດຫາຈັກແມັດເນາະ, ເພາະວ່າຂ້າພະເຈົ້າຕັ້ງຄວາມໄວລູກບໍ່ຄືກັນເນາະ. ທຸກຄັ້ງທີ່ວ່າຝາກໃຫ້ລູກຄ້າເນາະ ບາງຄົນມັກ 80 90 ເນາະ, ບາງຄົນມັກ 40 50 ເນາະ, ບໍ່ຄືກັນເນາະ, ສຸດແລ້ວແຕ່ລູກຄ້າເລືອກເນາະ ອັນນີ້ເນາະ. ສຳລັບປຶກອັດລົມທີ່ຂ້າພະເຈົ້າປະກອບນີ້ ຕັ້ງແຕ່ 90 ຫາ 150 ແມັດ ສະບາຍໆເນາະ. ຫຼາຍຄົນທີ່ວ່າເອົາໄປໃຊ້ເລີຍເນາະ ປະມານນີ້ເລີຍເນາະ ທີ່ປຶກທີ່ຂ້າພະເຈົ້າປະກອບນີ້ເນາະ. ລູກຄ້າທ່ານໃດມັກແບບໃດ ຕ້ອງການແບບໃດ ສາມາດອິນບັອກຫາໄດ້ເນາະ. ອັນຈະເປັນທີ່ວ່າເອອິກຕາຕິໂກ້ເນາະ ເປັນວາວປັດໃນເນາະ, ວາວນີ້ຈະເປັນທີ່ວ່າວາວເປີດເຟນເນາະ ເປັນວາວກຣິເກັດເນາະ ປະມານນີ້ເລີຍເນາະ. ທີ່ວ່າທຸກຄັ້ງທີ່ວ່າຂ້າພະເຈົ້າທີ່ວ່າຟາດໄປຟາດມາ ມັນຈະງ່າຍເນາະ ປັດຈຸບັນນີ້ເນາະ ຟາດໄດ້ທົ່ວປະເທດລາວເນາະ. ລູກຄ້າທ່ານໃດທີ່ວ່າຢາກໃຫ້ຟາດນຳລົດເມກໍສາມາດຟາດໄດ້ເນາະ, ຢາກໃຫ້ຟາດນຳບໍລິສັດກໍສາມາດຟາດໄດ້ເນາະ ປັດຈຸບັນນີ້ເນາະ. ຄືມີພ້ອມສົ່ງທົ່ວປະເທດລາວເນາະ, ແຕ່ລູກຄ້າຕ້ອງໄດ້ເຈາະຈົງວ່າເອົາລາຄາປະມານນີ້ເນາະ, ເອົາທີ່ວ່າຮູຫາປະມານນີ້ເນາະ, ເອົາກ້ອງໂນ່ນນີ້ ເອົາຖ່ານໂນ່ນນີ້ເນາະ, ຂ້າພະເຈົ້າຈະຮູ້ປະກອບເນາະ. ສຳລັບເກັບສຽງຈະເປັນເກັບສຽງຢູເອັສເນາະ ໂຕນີ້ເນາະ, ຄວາມງຽບຂອງມັນທີ່ວ່າໂຕນີ້ 98 ເປີເຊັນເນາະ ປະມານນີ້ເລີຍເນາະ. ຖ້າບໍ່ງຽບນີ້ຍິນດີຈ່າຍເງິນຄືນ 100 ເປີເຊັນເນາະ. ຮ້ານຂອງຂ້າພະເຈົ້າທີ່ວ່າມີໃບຮັບປະກັນຫຼັງການຂາຍເນາະ, ສຳລັບປຶກອັດລົມນີ້ເນາະ ຈະບໍ່ຄືຮ້ານອື່ນເນາະ. ພວກລາງບໍ ພວກວາວບໍ ພວກຖ່ານບໍ ພວກໂຊເຟບໍ ຂ້າພະເຈົ້າທີ່ວ່າຮັບປະກັນໃຫ້ເນາະ. ຢາກຮູ້ລາຍລະອຽດຊັດເຈນນີ້ ສາມາດອິນບັອກຫາໄດ້ເນາະ. ສຳລັບທີ່ວ່າໃບຮັບປະກັນຫຍັງຕ່າງໆເນາະ ຫຼັງການຂາຍນີ້ເປັນແນວໃດເນາະ ຮັບປະກັນແນວໃດເນາະ. ສຳລັບລາງນີ້ທີ່ວ່າຂ້າພະເຈົ້າຮັບປະກັນໃຫ້ 2 ປີເລີຍເນາະ. ສຳລັບວາວນີ້ທີ່ວ່າຂ້າພະເຈົ້າອັບເກຣດແລ້ວນີ້ ທີ່ວ່າຮັບປະກັນໃຫ້ 3 ເດືອນເນາະ. ສຳລັບລົງສອງຂໍ້ນີ້ທີ່ວ່າຮັບປະກັນໃຫ້ 1 ປີເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ, ຂໍໃຫ້ຕິດຕາມວິດີໂອຕໍ່ໆ.